ຖ້າໄດ້ທຳນີ້ບໍລິສຸດບໍລິບູນແລ້ວ ຜູ້ໃດຊິເອົາປືນມາຈີ້ຫົວໃຫ້ອອກຈາກພະລັດຕະນະໄຕກໍບໍ່ຍອມ ບໍ່ຍອມອອກ ເອົາເງິນມາຈ້າງກໍບໍ່ໄດ້. ແລະໃນສະໄໝກ່ອນ ສະໄໝພະຜູ້ມີພະພາກເຈົ້າ ມີພໍ່ອອກຜູ້ໜຶ່ງ ພໍ່ອອກຂີ້ກະທູດ ຊື່ວ່າສຸປະພຸດທະກຸດທິ. ພໍ່ອອກຂີ້ກະທູດ ພໍ່ອອກຂີ້ເຮື້ອນ ລາວເປັນຂີ້ເຮື້ອນຫັ້ນນະ ແລ້ວກໍຍັງບໍ່ມີເຂົ້າຢູ່ເຂົ້າກິນ ລາວໄປຂໍທານກິນເດ້. ລາວໄປທາງໃດລະແມ່ນແມງວັນນະເຕັມແຫຼະ. ສົມມຸດລາວມາຫາເຮົາຈັ່ງຊີ້ ແມງວັນນີ້ເຕັມ ໄດ້ຍິນສຽງແມງວັນຍ້ອງແຍງຍ້ອງແຍງ ລະແມ່ນລາວມາລະ ຜູ້ໃດກໍຮູ້ໝົດ ຖ້າໄດ້ຍິນສຽງແມງວັນບິນຫຼາຍໆຫັ້ນນະ. ຢູ່ມາມື້ໜຶ່ງ ຕອນທີ່ພະຜູ້ມີພະພາກເຈົ້າເພິ່ນກຳລັງສະແດງທຳແດ່ເຫຼົ່າພຸດທະບໍລິສັດທັງຫຼາຍ ຄົນເປັນຮ້ອຍເປັນພັນເນາະ 3-4 ພັນ ນັ່ງຟັງທຳ ເຕົ້າໂຮມກັນໄປຟັງທຳເພິ່ນ. ພໍ່ອອກຂີ້ກະທູດນີ້ກໍເລີຍວ່າ ໂອ້ ຄົນຫຼາຍແບບນີ້ ໄປຟັງທຳແບບນີ້ ຄືຊິແມ່ນມີອາຫານກິນຫຼາຍລະ ມີແຕ່ຄົນໃຈບຸນ ເຮົາໄປຂໍໝ່ອງນັ້ນດີກ່ອນເວີຍ ມັນຈັ່ງຊິໄດ້. ລາວກໍສະຫຼາດຢູ່ເດ້ ເຫັນວ່າເປັນຄົນຂໍ ກໍຂໍນຳຜູ້ມີບຸນລາວ ນຸ່ງຂາວຫົ່ມຂາວໄປຄັກແນ່. ລາວກໍຍ່າງໄປ ຍ່າງໄປຮອດ ບາດນີ້ພັດໄປພັດເຫັນລາວແປກ ມັນບໍ່ມີສຽງບົນແຊວ. ຄົນຕັ້ງຫຼາຍບໍ່ຫຼາຍເນາະ ເປັນພັນ 3-4 ພັນຄົນ ຄືບໍ່ບົນບໍ່ແຊວ? ມັນບໍ່ແມ່ນຕິແບບນີ້ນະ. ບໍ່ແມ່ນວ່າຄົນຊິມາຄ້າມາຂາຍກັນໄດ໋ແບບນີ້ ໄດ້ຍິນແຕ່ສຽງຜູ້ດຽວເວົ້າ. ສຽງພະພຸດທະເຈົ້າສະແດງທຳ ຄືທຳສີ່ປະການນີ້ແຫຼະ. ມັນສະແດງເລື່ອງໂຕນີ້ແຫຼະ. ກໍເລີຍວ່າໄປນັ່ງຟັງຢູ່ທາງທ້າຍແບບນີ້ແຫຼະ ຖ້າແມ່ນເຮົາກໍໄປນັ່ງໃກ້ໆ. ນັ່ງລະແມງວັນກໍຍ້ອງແຍງຍ້ອງແຍງ ຄົນທັງຫຼາຍກໍລັງກຽດລາວ ກໍບອກໃຫ້ລາວອອກໄປ. ລາວກໍຖອຍອອກໄປ ກໍຊິຖອຍອອກໄປປານຕົ້ນໂພເຮົານີ້ແຫຼະ. ໄປແລ້ວກໍນັ່ງຟັງ ຟັງພະພຸດທະເຈົ້າສະແດງເລື່ອງສັດທາ ເລື່ອງສີນ ເລື່ອງຈາຄະ ເລື່ອງປັນຍາ ຟັງ ແລ້ວລະເກີດຄວາມປີຕິ ຈິດລາວມັນ ອັນໂສຕະປະສາດຫູຫັ້ນນະ ມັນຟັງຄຳເພິ່ນເວົ້າ ແລ້ວພິຈາລະນາໄປພ້ອມ ກໍເລີຍວ່າ ໂອ້ ເພິ່ນເວົ້ານີ້ແມ່ນ ເຮົາຄືຊິບໍ່ໄດ້ຟັງທຳ ເຮົາຄືຊິບໍ່ໄດ້ໃຫ້ທານ ບໍ່ໄດ້ຮັກສາສີນ. ແຕ່ກ່ອນຫັ້ນນະ ເຮົາກໍເລີຍເປັນຄົນຂີ້ກະທູດ ເປັນຄົນຂີ້ໄຫ້ຂີ້ຂໍແບບນີ້ຫັ້ນນະ. ຄິດພິຈາລະນາເຖິງຊັ້ນ ຮອດເຖິງຂັ້ນປັນຍາ ແລ້ວກໍພິຈາລະນາເບິ່ງ ແລ້ວລະນັ່ງສະຫງົບ ອັນແມງຫວີແມງວັນຕອມກໍບໍ່ຕີງບໍ່ພິສັງແລ້ວເນາະ. ລາວເກີດຄວາມປີຕິປາໂມດ ແລະ ປັດສັດທິຫັ້ນນະ. ເປັນຈັ່ງຊັ້ນ ຈະວ່າຈົບ ສະແດງທຳຈົບ ຜູ້ອື່ນເມືອໝົດ ລາວຍັງນັ່ງນິ່ງສະຫງົບເສີຍຢູ່ຫັ້ນນະ. ຈາກທີ່ເຊົ້າໄປເຮົານີ້ແຫຼະ ຈົນວ່າທ່ຽງ ຕົກທ່ຽງມາ ມືນຕາຂຶ້ນມາບໍ່ເຫັນຄົນລະ ຈັກໄປທາງໃດ. ເຫັນແຕ່ພະພຸດທະເຈົ້າເພິ່ນປະທັບນັ່ງຢູ່ ກໍເລີຍຄ່ອງແຄ່ງອອກມາ ແລ້ວກໍໄປຂາບຖວາຍບັງຄົມແດ່ພະຜູ້ມີພະພາກເຈົ້າ. ພະພຸດທະເຈົ້າກໍເລີຍວ່າ ຕໍ່ໄປທ່ານບໍ່ແມ່ນຄົນຂີ້ໄຫ້ແລ້ວ ບໍ່ແມ່ນຄົນທຸກຍາກແລ້ວ ຊີວິດຂອງທ່ານບໍ່ເປັນໝັນລະ. ລາວເຂົ້າເຖິງກະແສທຳ ໝັ້ນຄົງໃນພະລັດຕະນະໄຕຫັ້ນນະ. ເຖິງແມ່ນວ່າເປັນຂີ້ທູດຢູ່ ບໍ່ມີແນວຢູ່ແນວກິນຢູ່ ແຕ່ວ່າອະລິຍະຊັບຂອງລາວເກີດຂຶ້ນໃນໃຈແລ້ວ. ພະພຸດທະເຈົ້າເພິ່ນກໍເລີຍວ່າ ຊີວິດຂອງທ່ານບໍ່ເປັນໝັນ. ແບບອາຈານເວົ້າຫັ້ນແຫຼະ ຖ້າເຮົາເຖິງໂສດາບັນແລ້ວເກີດອີກບໍ່ເກີນເຈັດຊາດຫັ້ນນະ. ລາວຟັງຈັ່ງຊັ້ນກໍດີໃຈ ແຮ່ງດີອົກດີໃຈຫັ້ນນະ ກໍເລີຍຂາບລາພຸດທະເຈົ້າ ກໍເລີຍໄປຂໍບາດນີ້. ມັນຫິວເດ້ ມັນທ່ຽງລະ ແດດພຽງຫົວ ລະກໍຍ່າງໄປ ຍ່າງໄປບໍ່ໄດ້ທຸກບໍ່ໄດ້ຍາກເດ້ແມ່ອອກ ດ້ວຍຄວາມປີຕິຍິນດີ ໝັ້ນຄົງໃນພະລັດຕະນະໄຕຫັ້ນນະ. ລາວກໍຮ້ອງເພງຂອງລາວ ເພງລາວຄື ພຸດທັງສະລະນັງຄັດສາມິ ທຳມັງສະລະນັງຄັດສາມິ ຈັ່ງຊີ້ ສັງຄັງສະລະນັງຄັດສາມິ ໝາຍເຖິງວ່າຂໍເຖິງພະພຸດ ພະທຳ ພະສົງເປັນສະລະນະທີ່ເພິ່ງຫັ້ນນະ. ຮ້ອນແທ້ວ່າກໍຮ່າງກາຍມັນບໍ່ຮ້ອນ ມັນມີຄວາມສຸກ ຍ່າງໄປ. ບາດນີ້ເຫຼົ່າເທວະດາພະອິນເຫັນ ເບິ່ງ ກູຊິໄປລອງພູມບັກຂີ້ຂໍນີ້ເບິ່ງ ລາວເວົ້າພາສາບ້ານເຮົາກະ ພະອິນກໍເລີຍແປງກາຍເປັນພໍ່ຄ້າຂີ່ກຽນກາຍມາ ຍ່າງສວນກັນ. ກາຍມາກໍໄດ້ຍິນສຽງລາວຮ້ອງເພງລາວນັ້ນແຫຼະ ພຸດທັງ ທຳມັງ ສັງຄັງ ສະລະນັງຄັດສາມິ ຫັ້ນແຫຼະ. ກໍເລີຍວ່າ ຢຸດກ່ອນ ທ່ານຊິໄປໃສ? ວ່າໄປຫາຂໍກິນນີ້ແຫຼະ ຫິວເຂົ້າ. ໄປຟັງພະພຸດທະເຈົ້າເທດ ລືມຢາກເຂົ້າ ບາດນີ້ລະມັນຫິວ ລະໄປຫາຂໍກ່ອນ. ແລ້ວເຈົ້າເວົ້າໄປສັງ ພຶມໆພຳໆຄົນດຽວເຈົ້າຢູ່ຫັ້ນນະ. ເພິ່ນຖາມຈັ່ງຊັ້ນ ໂອ້ຍ ຂ້ອຍຖືອັນນັ້ນ ພະພຸດພະທຳເປັນທີ່ເພິ່ງ ເປັນສະລະນະຂອງຂ້ອຍ. ອ້າວ ເຈົ້າວ່າເຈົ້າຖືພະພຸດພະທຳເປັນທີ່ເພິ່ງ ເຈົ້າຄືຍັງຫິວຢູ່? ເອົາເງິນນຳຂ້ອຍນີ້ໄປ ໄປຊື້ກິນ. ເອົາໃຫ້ 100 ກະຫາປະນະ. ລາວກໍເລີຍ ເອົາ ເຈົ້າຄືໃຫ້ຂ້ອຍຫຼາຍແທ້? ຂ້ອຍອີ່ຕົນຊາດເຈົ້າ ເຈົ້າມັນໂງ່. ເວົ້າຢູ່ວ່າຖືພະພຸດພະທຳພະສົງເປັນທີ່ເພິ່ງ ແຕ່ທ້ອງຍັງແຫ້ງຢູ່. ເອົາເງິນນີ້ໄປ ຂ້ອຍໃຫ້ເຈົ້າຊື່ໆ ແຕ່ວ່າເຈົ້າຕ້ອງເລີກຮ້ອງເພງໂຕນີ້. ຢ່າໄປຖືພະພຸດພະທຳພະສົງຫັ້ນນະ ທ້ອງມັນຊິແຫ້ງ. ລາວກໍເລີຍວ່າ ບໍ່ເອົາ ເອົາເງິນຂອງເຈົ້າຄືນໄປ. ເອົາໃຫ້ 1000 ກະຫາປະນະ 10000 ກະຫາປະນະ 100,000 ກະຫາປະນະ. ຈັ່ງໃດລາວກໍບໍ່ຍອມ ໃຫ້ຫຼາຍເປັນລ້ານ. ລາວກໍເລີຍວ່າ ເອົາ ເຈົ້າເປັນໃຜ? ເຈົ້າຄືມາວຸ່ນມາວາຍນຳຂ້ອຍ? ຂ້ອຍບໍ່ເອົາເງິນເຈົ້ານີ້ນະ ຂ້ອຍຖືພະພຸດພະທຳເປັນທີ່ເພິ່ງ. ເພິ່ນກໍເລີຍວ່າ ຂ້ອຍເປັນພະອິນ ກໍເລີຍແປງກາຍເປັນພະອິນ. ຮູ້ວ່າເປັນພະອິນ ລາວຊີ້ໜ້າດ່າເລີຍ ໄປຕາຍຈັ່ງໃດກໍໄປ ພະອິນ ພວກເທວະດາຂີ້ໂງ່ ລາວວ່າ. ຢ່າວ່າແຕ່ເງິນຄຳດອກ ແມ່ນແຕ່ເທວະດາ ຫຼື ຄວາມເປັນອິນທຣາຂອງເຈົ້າ ຂ້ອຍກໍບໍ່ເອົາ. ຂ້ອຍຊິເອົາພະພຸດພະທຳພະສົງເປັນທີ່ເພິ່ງ. ເຖິງຂະໜາດນັ້ນເດ້ ພະອິນກໍໄດ້ໄປ ຖືກລາວດ່າ. ໂອ້ ພະອິນບໍ່ທຳມະດາເວີຍ ພະຂີ້ທູດນີ້ຂອງແທ້ ຊິວ່າຈັ່ງຊັ້ນແຫຼະ ແຕ່ເປັນພາສາບ້ານເຮົາກໍ ເຫັນບໍ່ ອັນຄວາມໜັກແໜ້ນ ຄຳວ່າໂສຕາປັດຕິຍັງຄະທຳຫັ້ນນະ ມັນຢັ່ງລົງແທ້ໆ ຖ້າຜູ້ເຂົ້າເຖິງກະແສຫັ້ນນະ. ແຕ່ວ່າບັດນີ້ມາພິຈາລະນາເບິ່ງເຮົາເບິ່ງ ເຂົາບໍ່ມີຢູ່ມີກິນ ເຂົາຍັງບໍ່ເອົາ ແມ່ນບໍ່? ເຮົານີ້ ມີຄົນມາຈ້າງໜ້ອຍໜຶ່ງກໍໄປບໍ່ຈັກ ແມ່ນບໍ່? ຢ່າວ່າແຕ່ຊັ້ນເທວະດາເດ້ເນາະ.